ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍຈະພານ້ອງເພິ່ນໄປທ່ຽວສົງການຫາອ້າຍເພິ່ນນັ້ນເອງເນາະທຸກຄົນເນາະ. ນານໆທີຊິໄດ້ຢຸດລວມກັນນັ້ນເອງ ພ້ອມກັນ ແມ່ນລວມກັນ ຢຸດກັນພ້ອມກັນ ກໍເລີຍໄປຫາຫຼິ້ນນຳກັນນັ້ນເອງພີ່ນ້ອງ. ເວົ້າກໍຊິຖ່າຍໃຫ້ເບິ່ງເດີບັນຍາກາດ. ອັນນີ້ກຳລັງຍ່າງຊິໄປຂຶ້ນລົດເມພີ່ນ້ອງ, ຂຶ້ນວິນແລ້ວຂຶ້ນລົດເມເນາະ. ບໍ່ຮູ້ວ່າລົດເມກໍໜ້າຈະເປີດໃຊ້ບໍລິການປົກກະຕິນັ້ນແຫຼະພີ່ນ້ອງ, ບໍ່ຄິດວ່ານະ ທາງນີ້ນະ. ກຳລັງໄປກັນຢູ່, ບັນຍາກາດດີຫຼາຍພີ່ນ້ອງ. ໄປເດີ ໄປທ່ຽວກັນພີ່ນ້ອງເອີຍ. ທຸກຄົນໄປທ່ຽວໃສກັນເດເນາະ? ກໍຄືບໍ່ໄປທ່ຽວ ກໍຄືຊິໄດ້ກັບບ້ານຫາພໍ່ຫາແມ່ເນາະ. ແຕ່ບົວກັບນ້ອງໆສາມຄົນປີນີ້ບໍ່ໄດ້ກັບພີ່ນ້ອງ, ຍັງເຮັດງານຢູ່ໄທປົກກະຕິ ຍັງລຸຍໃນການເຮັດງານ ເຊິ່ງກັບບໍ່ໄດ້ ເສດຖະກິດບໍ່ຄ່ອຍດີເນາະ, ເງິນບໍ່ຄ່ອຍມີທີ່ຈະຈັ່ງໃດ ເມືອປານໃດນັ້ນເອງພີ່ນ້ອງ. ຂອງມັນແພງ ຄ່າລົດກໍແພງຊຸມື້ນີ້ ກໍເລີຍຕັດສິນໃຈເຮັດງານຕໍ່ ບໍ່ໄດ້ກັບຊ້ຳ ລຸຍຕໍ່ພີ່ນ້ອງເນາະ. ຫຼາຍໆຄົນກໍໜ້າຈະໄປທ່ຽວກັນມື້ນີ້ກໍໄດ້ ວັນຢຸດຫຼາຍໆຄົນທົ່ວປະເທດ ຫຼາຍປະເທດເລີຍແຫຼະທຸກຄົນເນາະ. ທ່ຽວສົງການກັນນັ້ນເອງ. ໄປໆ ພີ່ນ້ອງ ຂໍຂອບຄຸນພີ່ນ້ອງເດີທີ່ຍັງຮັບຊົມນັ້ນເອງເດີທຸກຄົນ. ຖືຂອງໄປໃຫ້ນ້ອງເພິ່ນ ແລ້ວກໍເອົາໄວ້ກິນເອງແດ່ ພີ່ນ້ອງເອີຍ. ມືບໍ່ວ່າງ ແວບໆຢູ່. ດຽວບົວຊິຖ່າຍໄປໃຫ້ເລື້ອຍໆເດີຈ້າພີ່ນ້ອງ ໃຫ້ເບິ່ງນຳກັນ. ນານໆທີຊິໄດ້ຖ່າຍ ຊິໄດ້ເຈີກັນພ້ອມໜ້າພ້ອມຕາ ຍາດຕິພີ່ນ້ອງ ພີ່ນ້ອງ. ຖ້າມີຄົນບ້ານດຽວກັນນຳ ຢູ່ນຳກັນກັບນ້ອງ. ໂອ້ ຕົກໃຈ ນຶກວ່າງູຍ່າງໄປຍ່າງມາ. ໄປໆ ພີ່ນ້ອງ ຊິຮອດປາກຊອຍພີ່ນ້ອງເນາະ. ຍ່າງ ພາກັນຍ່າງໄກເລີຍຈ້ະ ອອກຈາກທີ່ທຳງານມາຫາທາງໃຫຍ່ ມາປາກຊອຍ. ດຽວຈະຂໍແວ່ໂລຕັສແປັບໜຶ່ງທຸກຄົນເອີຍ. ແຕ່ວ່າດີຢ່າງໜຶ່ງມັນມີລົມພີ່ນ້ອງມື້ນີ້, ແຕ່ບໍ່ຮູ້ວ່າຕອນບ່າຍໆມັນຊິຈັ່ງໃດ ໜ້າຈະຮ້ອນພີ່ນ້ອງ. ນີ້ພີ່ນ້ອງ ເຂົ້າຫາໂລຕັສແປັບໜຶ່ງ ເອົາຂອງວາງໄວ້ຂ້າງນອກກ່ອນແປັບໜຶ່ງ. ນີ້ທຸກຄົນ ຄືຊິມີໃຜລັກເນາະ. ເອົາຖົງມານາງ ສອງຖົງຊ້ອນກັນ. ນີ້ຖົງນີ້ ຖົງໃສ່ກໍໄດ້ ຖົງບໍ່ ນີ້ຖົງນະ ທາງພຸ້ນບໍ່. ຫາຊື້ຂອງກິນ ຊື້ກຸ້ງ ເອົາສອງຖົງຊ້ອນກັນ. ເລືອກເອົາຕົວອັນນັ້ນເດີ. ຮະ ຄືວ່າເບິດ ໂອ້ ກັນຫັ້ນເດ. ເຮົາເລືອກເອົາຖົງໃດ. ໃຫ້ນ້ອງເພິ່ນເລືອກ ໄປ ພໍແຫຼະ. ຈ່າຍເງິນ. ພີ່ນ້ອງ ສະພານ ໂອ້ ແດດຈ້າແຕ່ເຊົ້າ ຮ້ອນຄັກອີ່ຫຼີ. ເປັນວິນເນາະ ເຮົາຈະໄປນັ່ງລົດເມຢູ່ແຖວໜ້າຕະຫຼາດພູນຊັບ ພີ່ນ້ອງເນາະ. ຕອນນີ້ກໍນັ່ງວິນໄປຢູ່ Let's go ຫາທ່ຽວກ່ອນຈັກໜ້ອຍ ເພາະວ່າໄດ້ຢຸດ ຢຸດທີ່ກໍມາທ່ຽວແຫຼະເນາະ. ທ່ຽວແລ້ວເດີ ລົດບໍ່ຄ່ອຍຫຼາຍ ສະແດງວ່າເຂົາເຈົ້າເມືອຕັ້ງແຕ່ຫຼາຍວັນເຕີບແລ້ວ ລົດບໍ່ຄ່ອຍມີມື້ນີ້. ໜ້າຕົງຂຶ້ນລົດເມອະຄ່ະ. ໄປລັງສິດເຫລອ? ໄມ່ໃຊ່ຄ່ະ ໜ້າຕະຫຼາດພູນຊັບ ປ້າຍລົດເມອະຄ່ະ. ໃຊ່ຄ່ະ. ເຮົາກໍລຸຍ ຽວ. ຕິດເສົາໄຟ ໄຟຊັອດຕາຍກັນເທື່ອເນາະ. ຮຽບຮ້ອຍພີ່ນ້ອງ. ດີແຕ່ວ່າມີລົມຈັກໜ້ອຍ. ນີ້ແຫຼະຈ້ະ. ຈັກບາດຈ້ະ? 40 ບາດຈ້ະ. 40 ບາດ. ຫາກໍລົງຈາກວິນແລ້ວເນາະທຸກຄົນ ລໍລົດເມຕໍ່. ກະເປົາເງິນກະແຫ້ງເລີຍພີ່ນ້ອງເອີຍ ສົງການ ເນື່ອງຈາກຂອງແພງເນາະ ໂນ່ນນີ້ນັ້ນຫຼາຍຢ່າງ ສິ້ນເດືອນໝື່ນສິ້ນໃຈ ຫາເພື່ອຊິໄດ້ແທບຕາຍ ວັນໃຊ້ສອງສາມວັນເບິດກ້ຽງ. ນີ້ ມັນຊິຂຽນບອກໄປປະທຸມຄ່ະ ແມ່ນຂຶ້ນລົດ ລໍກ່ອນ. ແຕ່ແມ່ນແບບທ້ອງຟ້າແບບຈ້າອີ່ຫຼີ ແບບປ່ອຍມັນຮ້ອນຈະໄດ້ ຄືແບບມັນບໍ່ມີເມກພໍດີເລີຍອະ ທຸກຄົນເອີຍ. ເມກບໍ່ມີ ແດດຄັກ ພີ່ນ້ອງ ບໍ່ໄດ້ເວົ້າເປັນ ເມສາກໍສົມເມສາອີ່ຫຼີ ແດດຮ້ອນແດດລົນຄັກ. ເພິ່ນບ້ານມີບໍ່ນໍ? ແທັກຊີຂ້ອຍບໍ່ຂຶ້ນເຈົ້າເດີ ຂ້ອຍຊິຂຶ້ນລົດເມ ລົດເມໜ້າຈະມີ. ທາງເຮົາຊິໄປກໍໄດ້ ອັນນີ້ໂຮງບານເນາະທຸກຄົນ ໃຫຍ່ຂະໜາດ ໂຮງບານຢູ່ແຖວໜ້າຕະຫຼາດພູນຊັບນີ້ຈ້ະ. ລົດເມແລ້ວພີ່ນ້ອງ ບໍ່ໄດ້ຖ່າຍຕອນຂຶ້ນ ເພາະວ່າລີບ ຂຶ້ນມາແລ້ວຈັ່ງຖ່າຍໃຫ້ເບິ່ງ. ນ້ອງເພິ່ນກໍນັ່ງຢູ່ຂ້າງຫຼັງ ເອີຍ ຂ້າງໜ້າ ເວົ້າຜິດ. ໄປກັນແລ້ວ. ເຢັນແດ່ຈັກໜ້ອຍ ຂ້າງນອກຮ້ອນ. ທຸກຄົນເຫັນຕຸກກະຕາວ່າເຂົາເຈົ້າແຂນໄວ້ ຕອກແຕກ ຕອກແຕກ ຕຸກກະຕາແຂນໄວ້ໜ້າລົດເມ ໜ້າຮັກ. ແມ່ນ້ຳເຈົ້າພະຍາ ພີ່ນ້ອງ ໄປກັນເທື່ອ. ເຖິງໂລຕັສແລ້ວທຸກຄົນ ນ້ອງກໍຈະລົງກັນ. ໄປພີ່ນ້ອງ ເຮົາຍັງຊິນັ່ງວິນໄປອີກໄດ້ຕໍ່ໜຶ່ງພີ່ນ້ອງເອີຍ ຍັງບໍ່ຖອກຖອຍກັບລົດນີ້. ມື້ນີ້ມີສາມຕໍ່ໃນການນັ່ງວິນເຖິງຈະຮອດບ່ອນນ້ອງເພິ່ນເດີທຸກຄົນ. ເຖິງໂລຕັສແລ້ວພີ່ນ້ອງ ເຫັນບໍ່? ໂອ້ ໂລຕັສປະທຸມເດີນີ້ທຸກຄົນ. ມານັ່ງລົດເມສາຍນີ້ ນັ່ງລົດເມແຖວນັ້ນ. ແມ່ນວິນ ນາງລຽກວິນ ລຽກວິນມາຄັນໜຶ່ງ. ຖ້າລຽກວິນໂຊຫ້ານິ້ວ ຊິໄປໂທນິ້ວກາງໃສ່ເຂົາພໍດີແລ້ວມື. ໂອ້ ເຂົາເຈົ້າຂາຍທຸລຽນ ອີແມ່ມັກກິນທຸລຽນຂະໜາດ ທຸກຄົນ. ໄປຫຍັງວະ? ຊອຍລຸງເຈ ງານສວນຕົງໃກ້ບິກຊີຄ່ະ. ໃຊ່ຄ່ະ. ໄປ ເຕັມແລ້ວ. ໂອເຄ ຊື້ຖົງຊ່ອຍຂ້ອຍແດ່ນະ. ໄດ້ຢູ່ຈ້ະ. ຮະ? ມີບ່ອນບັງບໍ່? ເອົາ ບັງໃຫ້ແດ່. ເອົາ ຂະຫຍັບມາ. ອັນນີ້ກໍມາ ໄປ ຊິຕົກ. ໂອ້ຍ ຖ່າຍແດ່ເລີຍ ເຫັນວ່າກໍໄດ້ ນານໆທີ. ຖ່າຍບໍ່ທັນເນາະ ຕົກກະຢ່າ. ເອົາ ໄດ້ແລ້ວບໍ່? ໂອ້ ຂໍດີໆ. ໂອ້ ແດດຈ້າອີ່ຫຼີ ໂພດວ່າແດດຈ້າ. ອັນນີ້ກໍຄືໂຮງບານ. ໂອ້ ລົດຊິ່ງແລ້ວ ເຂົາເຈົ້າຂົນກັນໄປ ມາທ່ຽວກັນ. ລໍໄຟແດງກັນຢູ່ນີ້ນ້ອງເອີຍ ຮ້ອນ ຮ້ອນຄັກ ແຕ່ກໍມ່ວນດີ. ໂອ້ຍ ພີ່ນ້ອງ ຮອດບ່ອນນ້ອງຊາຍເພິ່ນຢູ່ແລ້ວເນາະ. ຕອນນີ້ເຮົາກຳລັງຍ່າງເຂົ້າໄປ ຫຼົບລົດເດີນະ. ຮ້ອນຫຼາຍພີ່ນ້ອງ. ໂອ້ ພຸ້ນ ອ້າຍໃຫຍ່ຂ້ອຍ. ສະບາຍດີອ້າຍໃຫຍ່ ເປັນຈັ່ງໃດແຫຼະ? ຈະຍັງເຮັດງານຢູ່ຕິ? ໂອ້ ມື້ນີ້ຄືໃສ່ເສື້ອຫຼໍ່ແທ້ ເສື້ອສົງການບໍ່ຫະ? ຖ່າຍກ້ອງ ຖ່າຍວິດີໂອແດ່. ໂອ້ ຫຼົງລືມ ໃຫ້ຈະຫຼົງລືມ. ວ່າຄົນເບິດຕະຫຼາດແນມຄົນສາມຄົນ ແນມໃຜ? ຊື້ປັບກໍໃສ່ປັບ ໝວກອັນນີ້. ໂອ້ຍ ຊື້ປັບໃສ່ປັບ ພີ່ນ້ອງເອີຍ. ສົງການ ຄວາມເຫີສົງການຈັກສ່ຳໃດ. ບໍ່ມີຖອດ. ແລ້ວຈະໄດ້ຊື້ໝວກໃສ່ຫົວ ບໍ່ໃຫ້ໃສ່ຫົວ ຊິຖືໃສ່ມືບໍ່ເວີຍ. ໂອ້ຍ ໃສ່ໃສ່ກໍໃສ່ໄດ້ ຫໍ່ຫຳກໍຫໍ່. ອໍ ອ້າຍເລກັບ ໂອ້ ສອງຄົນ ຮ້ອນພີ່ນ້ອງ. ໃສ່ລະຄືນແລ້ວບໍ່ກ່ອນ. ໂອ້ ນີ້ພີ່ນ້ອງ ນ້ອງຊາຍຂ້ອຍ ສະບາຍດີ ສະບາຍດີແດ່ ສະບາຍດີເພິ່ນແດ່. ສະບາຍດີຄັບຜົມ. ໂອ້ຍ ພີ່ນ້ອງເອີຍ ຄືນແລ້ວບໍ່ກ່ອນ. ນີ້ນ້ອງໄຟຂ້ອຍພີ່ນ້ອງ ອັນນີ້ກໍອ້າຍ ນີ້ນ້ອງຂອງເອື້ອຍແພເດ້ພີ່ນ້ອງ. ສະຫວັດດີຄັບຜົມ. ເຫັນແລ້ວ. ດຽວອີກສັກເຄິ່ງຊົ່ວໂມງ ຄຸນມາດູ ຜົມຈະຟ້ອນໃຫ້ຄຸນ. ດຽວຊິອັນນັ້ນໃຫ້ເບິ່ງພີ່ນ້ອງເອີຍ ຊິມັນກັນຂະໜາດໃດມື້ນີ້ເນາະ ຂອງຢຸດສົງການ. ລືມແວະເຊເວັ່ນມື້ກີ້ແຫຼະ. ເອົ້າ ກໍໂລຕັດກໍມີ ໂລຕັດ ມັນບໍ່ໄດ້ກະໂວກກະເວກ ກໍປົກກະຕິເນາະ. ເພິ່ນວ່າໜ້າເພິ່ນກະໂວກ ມັນກໍປົກກະຕິ ຈະເບິ່ງແດ່ ມັນກໍບໍ່ໄດ້ກະໂວກ. ເດ້ ກຸ້ງໄປຕຳເດີ. ນ້ອງກິນອີ່ຫຍັງຫວາ ມາເຟຍ ແຕ່ວ່າເນາະ ມາເຟຍກໍຈະດິບແດ່ ມາເຟຍເນື້ອວົວເນາະທຸກຄົນ ແຊບໆເດີ. ນີ້ ພ້ອມໜ້າພ້ອມຕາເຮັດກິນກັນນີ້ ນ້ອງເພິ່ນ ອ້າຍເພິ່ນ ມາກິນນຳກັນ ມາເດີ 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 ກິນເຂົ້າໜຽວ ກິນ ກິນ. ໂອ້ ພຸ້ນເລີຍ ເປັນຕາແຊບເຂົ້າໜຽວ. ເບິ່ງບໍ່ຄ່ອຍອັນນັ້ນເດ້ ກິນ ກິນພີ່ນ້ອງ. ດຽວກູຫາທຸນກິນເບຍກ່ອນ. ບໍ່ຕ້ອງຫ່ວງ. ແຊບໆນຳກັນເດີພີ່ນ້ອງ ກິນລວມໜ້າລວມຕາກັນໃນຮອບຫຼາຍໆເດືອນນີ້ແຫຼະທຸກຄົນ ບໍ່ໄດ້ມາຫາກັນເຫິງແຫຼະ. ກິນມາເຟຍໃຫ້ນ້ອງ ໃຫ້ນ້ອງບົວສອງຄົນ. ເຂົາກຳລັງໃນຢູທູບ ບໍ່ໄດ້ຄ່ອຍໆລົງອອກ. ຄລິບນັ້ນດັງເລີຍ ຄລິບມາໃໝ່ໆເນາະ. ຄົນເມືອງຫຼາຍ. ແຊບໆໃຫ້ພີ່ນ້ອງກໍຝາກເບິ່ງນຳແດ່ເດີຈ້ະ ນານໆທີເອົາລົງ ບໍ່ຄ່ອຍລົງໄວ ຈັ່ງຊິບໍ່ດູໜ້າເບື່ອ. ອ້າຍຈະບໍ່ກິນນຳໝູ່ອີກບໍ່? ບໍ່ ອີ່ມ. ອາກູ. ໝູນປີ 15 ເທື່ອ. ຫວາຍ 15 20 30 ກໍກິນແຫຼະ. ກິນເຫຼົ້າກິນເຂົ້າພີ່ນ້ອງເອີຍ ມາເດີ. ໂອ້ ເຂົ້ານີ້ແຂງ ເຂົ້າຂອງໃຜບໍ່ແຂງແດ່ວະ ມານີ້ນະ. ຄືແຂງແທ້ໂຕນີ້ຫະ. ອ່ອນຫະ. ສຸກບໍ່ພີ່? ເອົາໄປໃຫ້ໜ້ອຍ ໃສ່ໄປໜ້ອຍໜ້ອຍ. ນ້ຳກິນຈ້ະ. ໃຊ່ ແຕ່ວ່າມີນ້ຳເຢັນ ມາອັນນັ້ນຄ່ຳ ຢູ່ສຸດເດ້ ເທິງສຸດ ເທິງສຸດ ອັນເນື້ອມັນນະ ປົກໄວ້ ເຂົາປົກໄວ້. ໃຊ່ ມັນຈະຖອດເລັບແນວ ປົກແໜ້ນຢູ່ໃນ ບໍ່ໄດ້ ໃສ່ແຕ່ວ່ານີ້ ນ້ຳແຂງນະ ນ້ຳແຂງນະມັນ. ເອີ ເຂົ້າກ່ອນ ເຂົ້າຄ່ຳ. ແຮ ດຽວ ດຽວເລີຍ. ເພາະວ່າມັນກໍບໍ່ຄືຊີ້ນ. ຫວານຢູ່ບໍ່? ແຊບ ຫວານ. ມາໄປເລີຍ. ບໍ່ຫວານ. ມີໄປແລ້ວບໍ່ ມີອີກ ໂທບໍ່ໃຫ້ເຂົາ. ຍັງມີ ກິນອີ່ຫຍັງເນາະລະ. ຂ້າວເຍອະໆ ແຕ່ມັນໄປວັດເນາະ. ນ້ອງ ຫຼັງຈາກທີ່ກິນເຂົ້າແລ້ວ ແລ້ວເຮົາກໍຈະໄປຕໍ່ ລົ້ມແບບໃໝ່ແບບສັບ ເອົາໃບໄມ້ມາກາງເອົາ. ນີ້ຄືລົ້ມຂອງບົວເອງ ພີ່ນ້ອງເອີຍ. ໄປຫາຫຼິ້ນນຳໝູ່ອີກ ພີ່ນ້ອງ ຢູ່ອີກບ່ອນໜຶ່ງເນາະທຸກຄົນ. ໄປເບິ່ງກັນວ່າຊິເປັນຈັ່ງໃດ. ຮ້ອນແຕ່ກໍໄປ ເຮັດຈັ່ງໃດແຫຼະ ຢາກໄປ ພາກັນໄປ ຫຼາຍຄົນຢູ່ ສີ່ຫ້າຄົນ ຍ່າງກັນຫຼາຍໆ ຫຼາຍໆ. ໄປເດີ ໄປເດີ. ບ່ອນງານສວນເນາະ ບັນຍາກາດດີຫຼາຍ ເປັນແຖວມີແຕ່ຜັກເດີຈ້ະ. ໂອ້ ຜັກເຂົາເຈົ້າປູກ ຂ້າມແລ້ວພີ່ນ້ອງເອີຍ. ໂອ້ ພາກັນຂ້າມບຸກແລ້ວ ເຫັນວ່າບຸກກັນໄປແລ້ວພຸ້ນ. ໂອ້ຍ ມາທ່ຽວ ມາທ່ຽວ ຫຼືມາບູປ່າບາດນີ້ ຫຼືມາທ່ຽວປ່າວະ? ເອົາໃຫ້ຄັກໆເດີ. ໂອ້ຍ ເກືອບລົ້ມ ພີ່ນ້ອງເອີຍ. ໄປດິດເອົາຫຍັງເຂົາອີກ ໄມ້ໄຫຼມາ. ໂອ້ຍ ພີ່ນ້ອງ ນອນກັນເຫຼືອງລາງ ເມື່ອຍເພື່ອຊິຮອດ. ເຢັນເນາະ. ໂອ້ ດີນະມີລົມ ວາງຮອດທີ່ແລ້ວກໍວາງ ບັດເພື່ອກາງໄປອີກ. ໂອ້ຍ ຂາວ. ມາຮອດນີ້ກໍເຈີອີກ ພີ່ນ້ອງ ງານສວນ ເຂົາເຈົ້າກຳລັງຊິປູກກັນ. ດຽວຊິຖ່າຍໃຫ້ເບິ່ງ ເຂົາເຈົ້າຊິປາຕີກິນກັນຕຳໆ. ຈະໄປຊື້ອີ່ຫຍັງ? ຫົດນ້ຳອັນນັ້ນກັນເດີພີ່ນ້ອງ ຄົນເຖົ້າ ບໍ່ແມ່ນຄົນເຖົ້າ ຫົດນ້ຳຜູ້ໃຫຍ່ເນາະ. ເພາະວ່າຊິລ້າງວຽກລ້າງກັບນີ້ ຫົດນ້ຳກັນພີ່ນ້ອງ ຂໍຂະມາລາໂທດ. ລ້າງມືໃຫ້ ຍ່າງນຳເພິ່ນບໍ່ແມ່ນຕິ? ມຶງບໍ່ເວົ້າ ມຶງກໍໄປນັ່ງຢູ່ຊື່ໆ ໄປ ກູຊິນັ່ງ. ເລີ່ມແລ້ວບໍ່ຜູ້ສາວ ສົງການເລີ່ມແລ້ວ ເພງຂຶ້ນແລ້ວພີ່ນ້ອງ ພຸ້ນ ໂຊໂຈ ໂຊຫຍັງຫວາ ເຂົາເອີ້ນຫຍັງ ອັນນີ້ກໍຈະເຮັດຕິບເຂົ້າກະຕົກ ກິນກັນ ອັນນີ້ວົງກິນຫັ້ນນະ ກິນຕຳຊົ່ວ ອັນນີ້ວົງບ່າວເຫຼົ້າ. ນ້ອງເພິ່ນຊິຫົດຕີນຫົດມື. ເອົານ້ຳມາກິນເດີຕິ ປຽກເລີຍບໍ່? ປຽກເລີຍ ຊິເປັນຫຍັງ? ເອົ້າ ຕີນກໍບໍ່ເປັນຫຍັງດອກ. ເອົ້າ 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 ນ້ຳເຢັນບໍ່? ເຈົ້າກໍຄືກັນ ຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍພີ່ນ້ອງ. ໂອເຄ ລ່ຳລວຍ ລ່ຳລວຍ ເຮັດຫຍັງກໍໃຫ້ຈະເລີນຮຸ່ງເຮືອງ ຢູ່ດີມີແຮງ. ເມື່ອບໍ່ໄດ້ຫາ ເມື່ອກໍລົງດາວເອງໂລດ. ກິນ ກິນ ກິນ. ດຽວຂ້ອຍຊິອອກໃຫ້ກ່ອນເດີ 300 ຜູ້ໜຶ່ງ 300. ກິນບໍ່? ເອີ ບໍ່ກິນນະ ກິນ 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 ອອກໂລດ. ຈະອອກຫຍັງ ກິນຢ່າງດຽວ. ອີ່ມ ອີ່ມຄືນນີ້ຮະ ໄປກິນສົມເດີ ດຽວໜ້າໄປ. ພີ່ນ້ອງມາບ່ອນອີກທີໜຶ່ງ ຍັງແຫຼະ. ນ້ອງ ສະຫຼຸບມື້ນີ້ກະມື້ໃໝ່ມາແລ້ວເນາະ ມື້ນີ້ບໍ່ໄດ້ໄປເນາະທຸກຄົນ ກັບມາແລ້ວນັ້ນເອງເນາະ. ມື້ນີ້ກະຊິເຮັດງານ ລຸຍງານຕໍ່ນັ້ນເອງພີ່ນ້ອງເນາະ. ມື້ຄືນບໍ່ໄດ້ຈົບຄລິບໃຫ້ເບິ່ງ ເນື່ອງຈາກສາລະວົນປົນເປີຍ ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ຫຍຸ້ງໆ ກໍເລີຍມາຈົບຄລິບຍາມເຊົ້າພີ່ນ້ອງ ມື້ວັນໃໝ່ນັ້ນເອງເນາະ. ກໍຂອບຄຸນພີ່ນ້ອງເດີທີ່ຮັບຊົມ. ສະບາຍດີ ສະຫວັດດີ.